ສົມມຸດວ່າໄດ້ເຮັດເຮືອນເຮັດຊານເນາະ ຕັ້ງຂຶ້ນນີ້ ນ້ອງແຕນີ້ຊິມາຢູ່ເຝົ້າບໍ່ ຫຼືວ່າຊິເມືອຢູ່ພຸ້ນກັບຜົວ? ຮະ ມາຢູ່ເຝົ້າຊຳແລ້ວເຮືອນແລ້ວຊານແບບນີ້ຫວາ? ແມ່ນ ນ້ອງກໍຄິດອັນນັ້ນແຫຼະ ນ້ອງກໍຢາກຄິດອັນນັ້ນແຫຼະ ມາຢູ່ເປັນຕາມເຮືອນແລ້ວ ອັນນີ້ນີ້ຫັ້ນນະ. ມາຢູ່ເບິ່ງແລ້ວ ມັນສົມມຸດວ່າຜູ້ຖ່າຍເຂົ້າໄປກໍພໍໄດ້ຖ່າຍເນາະ. ແມ່ນ ເພາະເພິ່ນເຮັດເຮືອນໃຫ້ເຮົາ ຊິປະໃຫ້ວ່າໃຫ້ແຕ່ຊ່າງເຮັດໃຫ້ ມັນກໍບໍ່ຄືແນວນີ້ຫັ້ນນະ. ແລະໃນໃຈລະຊິຢູ່ໃສບາດນີ້ ມາຢູ່ເຝົ້ານະ? ມື້ນີ້ນອນພັກຜ່ອນກ່ອນ ມື້ອື່ນຈະຄິດ. ຖ້າອ້າຍຄິດວ່ານີ້ຢາກເຮັດອັນນີ້ເນາະ ຊື້ຜ້າບັດນຳໃບໜຶ່ງ ລະອັນຕຽງຈັກໜ້າໜຶ່ງ ລະມາກາງ ລະສັກຫຼັກ ສັກຫຼັກອ້ອມ ລະນອນໃນດິນເຈົ້າຫັ້ນແຫຼ້ວ. ເຝົ້າເຄື່ອງຂອງໃຫ້ຊ່າງເລີຍເນາະ ເພາະວ່າເຄື່ອງຂອງສັ່ງຫຍັງມາລະເພິ່ນຊິປະຫັ້ນ ຖ້າອ້າຍຄິດ. ກໍແມ່ນຫັ້ນແຫຼະ. ຄັນສົມມຸດວ່າຊິໄປນອນເຮືອນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ຕອນນີ້ກໍມາຮອດຈອດເຖິງຫ້ອງແຖວ ຫຼືວ່າຫ້ອງເຊົ່າຂອງນ້ອງແຕ ຫຼັງຈາກທີ່ເພິ່ນມາຕັ້ງແຕ່ໄປເຊັນຊື້ຂາຍຮຽບຮ້ອຍກັບບ່າວໂອລິແລ້ວເນາະ ບັດກໍຫາກໍມາ ພີ່ນ້ອງເອີຍ ເນາະ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດທຸກຄົນ ວ່າບັດຫາກໍມາແຕ່ອັນນັ້ນ ໄປເຄິ່ງເຮືອນ ໄປເທຕີນເສົາໃຫ້ເພິ່ນ ຄັນບໍ່ໄປເຮັດບໍ່ໄດ້ ເພາະວ່າບ່າວວຽງໄຊຖ້າເອົາ ເພິ່ນວ່າໃຫ້ໄປຊ່ອຍກັນແນວໃດກໍໄດ້ ກໍເລີຍໄປນຳໝູ່ເພື່ອນເນາະ ເພິ່ນໃຫ້ໄປເປັນຊ່າງໃຫ້ ມັນບໍ່ມີຊ່າງ ພີ່ນ້ອງເອີຍ ເຮົາລະຈຳເປັນຕ້ອງໄປຊ່ອຍເພິ່ນ ເພາະວ່າເຮົາພັດເຄີຍເຮັດເຮືອນຫັ້ນນະ ເຮົາພັດພໍໄດ້ເນາະ ເຮັດເຮືອນເຮັດຊານ ກໍເລີຍຈຳເປັນໄປເຮັດໃຫ້ເພິ່ນ ໄປເທຕີນເສົາກໍ່ແອວພຸ້ນລະບາດນີ້ເນາະ. ທາງເບິ່ງອີກສອງສາມມື້ຈະໜ້າຊິແລ້ວຢູ່ ຄັນພໍ່ຈ່ອຍຈັບໄດ້ໄປເປັນເນາະ. ມາມື້ນີ້ກະ ຮ້ອນ ລົງລົດກ່ອນ ຕອນແລງພີ່ນ້ອງເອີຍ ມາຮອດຫ້ອງແຖວແລ້ວ ຫວ່າງເກົ່າມື້ນັ້ນລະ 407 ມື້ນັ້ນແຫຼະພີ່ນ້ອງເອີຍ ນະ ອັນເດ ວ່າເພິ່ນຈັກໄປທາງໃດແລ້ວ. ອ້າວ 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 ຄົນມາພັກຫ້ອງແຖວອັນນັ້ນ. ຕັ້ງແຕ່ໄປທາງໃດອັນນີ້? ອ້າວ ມານັ່ງດັກຢູ່ນີ້ກັບຜົວອັນນີ້. ສະບາຍດີເດີ ສອງຜົວເມຍນີ້. ບໍ່ແມ່ນສອງຜົວເມຍ. ອ້າວ ຄົນມາພັກຫ້ອງແຖວບໍ່? ເປັນໄດມື້ນີ້ຕອນແລງນີ້ມີຫຍັງກິນ ພາກັນກິນນະ? ຮະ? ຮ້ານອາຫານປິດ ວ່າຊິຊື້ເຂົ້າຜັດມາຝາກ ຮ້ານອາຫານຕາມສັ່ງຫັ້ນນະ ກໍເລີຍຊື້ເອົາອີ່ຫຍັງນະ ຊີ້ນແຫ້ງງົວ ກັບເຂົ້າໜຽວຮ້ອນໆ ກັບແຈ່ວອັນໜຶ່ງ ຈັກຊິກິນໄດ້ຫຼືບໍ່ ເອົ້າ ເອົາ ນັ່ງລົງກ່ອນ ນັ່ງລົງກ່ອນ. ຕໍ່ ເປັນຈັ່ງໃດຄືອັນແຂວນຜູ້ດຽວແທ້ນະ ເສື້ອນະ ຫຼືແມ່ນຫຍັງນະ ຫຼວງພໍ່ຄູນ. ອໍ ມາບັດນີ້ມື້ໃດກັບນະ? ຮະ? ອ້າວ ຫົວເບິ່ງໜ້າກັນແລ້ວ. ຮູ້ຄືກັນແຫຼະ. ຍັງບໍ່ຮູ້ມື້ຈ້ະ. ເປັນໄດຈະເລື່ອງອັນດິນດອນຕອນຫຍ້າ? ແລ້ວແລ້ວ. ຮຽບຮ້ອຍແລ້ວ. ແລ້ວເບິດແລ້ວ. ມີຊື່ໃຜແດ່ນະ? ຊື່ບ່າວບອດກໍມີໄດ ໋. ວ່າດອກ. ເອົາແລ້ວ. ໂອ້ຍ ມີໄດ້ຈັ່ງໃດນະ? ມີແລ້ວ. ຊື່ນ້ອງເຈົ້າຍັງມີບໍ່? ທ້າວບອຍວ່າ. ເອົາແບບເປັນຮູບແບບ ຄືເຮົາເຊັນແບບວ່າຜູ້ຮັບຮອງ. ໂອ້ ເຊັນພະຍານນະ. ແມ່ນ ມີຜູ້ພະຍານ. ຊ່າງເປັນແທ້ແນວເປັນໂທດ ໄດ້ເປັນໂທດແລ້ວຂ້ອຍບາດນີ້. ໂອ້ຍ ບໍ່ເປັນນະ. ບໍ່ໄດ້ໄປກໍຍັງໄດ້ມີຊື່. ໂອ້ ຮຽບຮ້ອຍເນາະ. ຕົກລົງເທົ່າໃດຫາດິນ? ເຈັດ. 70,000 ພໍດີບໍ່? ໂອ້ ເງິນກະຍັງເຫຼືອຢູ່ບໍ່ຫຼາຍປານໃດເນາະ. ຍັງກະ ຍັງ 70,000 ເຈັດກັບເຈັດກັບ 14 ເດ້ ເພາະວ່າໃຊ້ຈ່າຍຄ່າເຊັນຄ່າຫຍັງມື້ນັ້ນກະເນາະ. ແມ່ນໆ ຍັງ 70,000. ເອົາ ເຮັດເຮືອນມັນ ຟັງເບິ່ງເນາະບາດນີ້. ໂຄດດຳເລີຍ. ຮະ? ມາທວງກັນດຳບັດນີ້. ຊ່າງເປັນອີ່ຫຼີເນາະ ບາດນີ້ລະຊິຢູ່ຫ້ອງແຖວລະ. ມື້ອື່ນນີ້ ກ່ອນອື່ນນີ້ຊິໄປທາງໃດມື້ອື່ນນີ້? ໄປນຳເຈົ້າ ໄປຫາພໍ່. ຢາກໄປຢ້ຽມພໍ່ບໍ່? ໄປຕິເຮີ້ຍ ໄປຕິ. ໄດ້ເບິດ ໄດ້ເບິດ. ວ່າແຕ່ຈະໄປຕາດໂພນ. ໂອ້ ຢາກໄປຕາດໂພນ. ໃຜຢາກໄປທາດໂພນ? ນ້ອງຊາຍ. ຢາກໄປທາດໂພນບໍ່? ມັນໄກໃດ໋ທາດໂພນພຸ້ນ ລົງພຸ້ນ ເຈົ້າເຄີຍໄປຈັກເທື່ອ? ເພິ່ນເຄີຍໄປ ເຮົາໄປ ສອງເທື່ອ ຕັ້ງແຕ່ນ້ອຍໆ. ຕັ້ງແຕ່ 2014 ເບິ່ງຮູບເພິ່ນຖ່າຍນະ ຍັງນ້ອຍໆ. ບໍ່ແຕ່ໄກບໍ່ໄກ ຕ້ອງມາເຊົ່າຫ້ອງແຖວເນາະ. ມັນນັ້ນ ອ້າຍກໍຢາກພາໄປຢູ່ດອກ ນ້ອງແຕ ໄປທາດໂພນກໍໄດ້ ມັນໄກ ແມ່ນເອີ້ນດອກ ມັນບໍ່ມີເງິນເຕີມນ້ຳມັນ. ຫຼືວ່າເຈົ້າຊິເຕີມໃຫ້ລາວບໍ່? ຮະ? ເຈົ້າຊິເຕີມນ້ຳມັນໃຫ້ລາວບໍ່? ແມ່ນໄດ໋ ຄັນຊິຂີ່ລົດຈັກໄປແຮງຕິກແລ້ວ ຕາກລົມວີໆໄປເນາະ. ຫາກຢາກໄປມີວຽກບໍ່? ຫຼືຢາກໄປນົບໄປຫຍັງ ໄປໄຫວ້ເພິ່ນທຳມະດານີ້? ຢາກໄດ້ພະນະ. ຢາກໄດ້ພະ. ນີ້ເອົານຳບາບປືດອອກມາດູພະ. ໃນໃສລະ? ຈົກອອກມາໂລດ. ຮະ? ອອກໂລດ. ເສືອເດ້ນີ້. ເສືອກໍເອົານະ. ມັນບໍ່ ເສືອຕົວດຽວນີ້ຊິແບກໄປໄດ້ວ່າຕິ. ວ່າແລ້ວກໍລົມກັນກັບບ່າວລີວ່າແນວໃດ? ລົມເລື່ອງ ເລື່ອງອັນເຮັດເຮືອນເຮັດຊານນີ້ນະ. ຍັງບໍ່ໄດ້ລົມ. ຍັງບໍ່ໄດ້ລົມກັນຊ້ຳ. ໂອ້ ກໍເພິ່ນກໍພາເມືອນຳລູກເພິ່ນເດ້ ວ່າລູກເພິ່ນບໍ່ສະບາຍອັນນີ້. ແລ້ວເຈົ້າຂີ່ລົດຫຍັງສະມາ? ຂີ່ລົດນຳເພິ່ນແລ້ວເພິ່ນມາສົ່ງ. ມາສົ່ງຮອດພີ້? ສົ່ງການເຂົ້າແລ້ວກໍຍ່າງມາ. ບໍ່ໄດ້ເຂົ້າມາຮອດພີ້ຊ້ຳ? ໂດຍ. ເພິ່ນພາອອກ. ເອົາ ພາລູກເພິ່ນ. ຈັກຊິເຮັດແນວໃດເນາະບາດນີ້. ເອົາ ນອນໄປກ່ອນ. ຄືນລະ 150,000 ບໍ່? ແພງ ປີກາຍນີ້ 120,000 ໜຶ່ງເນາະ. ຂຶ້ນນຳນ້ຳມັນ ນ້ຳມັນກໍຂຶ້ນ. ນ້ຳມັນກໍຂຶ້ນ. ເປັນໃດຢູ່ຫັ້ນນະ ພໍໃຈບໍ່ດິນນະ? ຖາມອີ່ຫຼີ. ກໍພໍໃຈ ມັນກໍຢູ່ແຖວໃກ້. ຢູ່ວັງເກົ່າເນາະ. ແມ່ນ ວັງເກົ່າ ມັນບໍ່ມີວັງຊື້ເລີຍເດ້. ອັນນີ້ກໍແບບເອົາຕາມໃຈແມ່ເພິ່ນນະ ເພິ່ນຢາກຊື້ໃສກໍຊື້ ອັນນີ້ນະ. ໂດຍ ໂດຍ. ເຮົາກໍເຮັດຕາມເພິ່ນເນາະ ເພາະມັນບໍ່ແມ່ນເງິນເຮົາເອງຫັ້ນນະ. ໂດຍ ແລ້ວແຕ່ເພິ່ນເນາະ ເພິ່ນຢາກຊ່ອຍໃຫ້ແບບໃດກໍແລ້ວແຕ່. ສົມມຸດວ່າໄດ້ເຮັດເຮືອນເຮັດຊານເນາະ ຕັ້ງຂຶ້ນນີ້ ນ້ອງແຕນີ້ຊິມາຢູ່ເຝົ້າບໍ່ ຫຼືວ່າຊິເມືອຢູ່ພຸ້ນກັບຜົວ? ຮະ? ມາຢູ່ເຝົ້າສາມແລ້ວເຮືອນແລ້ວຊານແບບນີ້ຫວາ? ແມ່ນ ນ້ອງກໍຄິດອັນນັ້ນແຫຼະ ນ້ອງກໍຢາກຄິດອັນນັ້ນແຫຼະ ມາຢູ່ຕາມເຮືອນແລ້ວ ອັນນີ້ອັນນະ. ມາຢູ່ເບິ່ງແລ້ວ ມັນສົມມຸດວ່າຜູ້ຖ່າຍເຂົ້າໄປກໍພໍໄດ້ຖ່າຍເນາະ. ແມ່ນ ວ່າເພິ່ນເຮັດເຮືອນໃຫ້ເຮົາຊິປະໃຫ້ ວ່າໃຫ້ແຕ່ຊ່າງເຮັດໃຫ້ ມັນກໍບໍ່ຄືແນວນີ້ຫັ້ນນະ. ແລ້ວໃນໃຈລະຊິຢູ່ໃສບາດນີ້ ມາຢູ່ເຝົ້ານະ? ມື້ນີ້ນອນພັກຜ່ອນກ່ອນ ມື້ອື່ນຈະຄິດ. ຖ້າອ້າຍຄິດວ່ານີ້ຢາກເຮັດອັນນີ້ເນາະ ຊື້ຜ້າບັດນຳໃບໜຶ່ງ ລະອັນຕຽງຈັກໜ້າໜຶ່ງ ລະມາກາງ ລະສັກຫຼັກສັກຫຼັກອ້ອມ ລະນອນໃນດິນເຈົ້າຫັ້ນແຫຼ້ວ. ເຝົ້າເຄື່ອງຂອງໃຫ້ຊ່າງເລີຍເນາະ ເພາະວ່າເຄື່ອງຂອງສັ່ງຫຍັງມາລະເພິ່ນຊິປະຫັ້ນ ຖ້າອ້າຍຄິດ. ກໍແມ່ນຫັ້ນແຫຼະ. ຄັນສົມມຸດວ່າຊິໄປນອນເຮືອນຄົນຂ້າງໆ ມັນພັດເປັນການລົບກວນຜູ້ອື່ນເກີນໄປເດ້. ແມ່ນ. ເຂົາກັບເຈົ້າກໍຊິບໍ່ສ່ວນຕົວ ເຈົ້າເອງກັບຜົວກໍບໍ່ເປັນສ່ວນຕົວ. ຄັນເຮັດຕູບອ້ອມໄວ້ວ່ານັ້ນຫວາ ມັນເປັນສ່ວນຕົວເດ້. ປວດແຂນບໍ່ມື້ນີ້? ປວດແຂນຫັ້ນແຫຼ້ວ ຂາຕັ້ງກ້ອງບໍ່ມີ ມັນຫັກແຂນ. ຄືວ່າສັ່ນດອດໆໆ. ຫຼືມີຄວາມຄິດເຫັນແນວໃດນ້ອງແຕເຈົ້າ ກັບຜົວ? ຮະ? ແລ້ວແຕ່ເພິ່ນດອກ. ແລ້ວແຕ່ເພິ່ນ ເພິ່ນວ່າແນວໃດກໍອັນວ່າຕາມເນາະ. ອັນສົມມຸດວ່າມາຢູ່ກໍຄືເວົ້າແລ້ວເນາະ ມັນຕ້ອງໄດ້ມີຄ່າໃຊ້ຈ່າຍ ການກິນການຢູ່ແຕ່ລະມື້. ຄືແມ່ນວ່າເຮົາ ອັນນີ້ບໍ່ແມ່ນເວົ້າເນາະ ຕາມຄິດນ້ອງເນາະ ແບບເພິ່ນເຮັດເຮືອນໃຫ້ ບັດເຈົ້າຂອງເຮືອນເພິ່ນຊິໄປຢູ່ບ້ານຜົວ ອັນນີ້ມັນພັດບໍ່ຄືແນວນີ້ຫັ້ນນະ. ຕ້ອງມາເບິ່ງນຳເນາະ ປົກກະຕິມາຢູ່ເວລາອ້າຍນ້ອງພວກຢູທູບເຂົ້າໄປກໍພໍໄດ້ຖ່າຍຖາມແນວນັ້ນແນວນີ້ເນາະ. ແມ່ນ. ອັນນີ້ໄປຖ່າຍເທົ່າແຕ່ຊ່າງເຮັດໃຫ້ ບໍ່ຈັກຮອດເຮືອນຕົວເອງເປັນຊົງໃດບາດນີ້ເນາະ. ເອົາ ຈັ່ງໃດກໍຢ່າ ແລ້ວແຕ່ຜູ້ໃຫຍ່ເພິ່ນຊິແນະນຳມາເນາະ. ຟັງເບິ່ງເພິ່ນ ຕາມໃຈຜູ້ໃຫຍ່ເລີຍ. ເພິ່ນບອກແນວໃດເຮັດແນວນັ້ນເນາະ. ແມ່ນ. ແມ່ນມັນຕັ້ງແຕ່ ມາຮອດຈັກໂມງນີ້? ຈັກໂມງເກາະ? ມາຮອດເຊໂນແລ້ວ. ມາແຕ່ບ້ານນະ 9 ໂມງ 9 ໂມງປາຍເນາະ. ມາຮອດແຕ່ 9 ໂມງເຊົ້າພຸ້ນ. ເອີ ແລ້ວກໍຜູ້ໄປບ້ານນາໂພ ໄປສົ່ງໄພ້ເວົ້າຢູ່. ບ້ານນາໂພພຸ້ນ. ນາໂພນາເກັງແຫຼະ. ອ້າວ ຂີ່ລົດຫຍັງໄປພຸ້ນ? ເອົ້າ ມາສົ່ງໄພ້ແຫຼະ ຂີ່ລົດມານຳຍ່າເລີຍ ຍ່າເພິ່ນມາສົ່ງລູກສາວເພິ່ນຫັ້ນນະ. ເອີ ເວົ້າງ່າຍ ເອົາໄພ້ໄປຢຽບເຮືອນຍ່າ. ໄປບ້ານນາໂພ ທາງເລກ 10 ຜູ້ໄປທາງບ້ານທ່ານໝໍພຸ້ນແຫຼະ ກາຍບ້ານທ່ານໝໍໄປອີກ. ພວມອ້າຍໂທເຊົ້ານີ້ຄືວ່າຍັງບໍ່ທັນໄດ້ອອກມາ. ຈັກຊິວ່າແນວໃດເນາະ ນ້ອງແຕເນາະ. ເຈົ້າ ອັນ ຖາມອີ່ຫຼີ ເຈົ້າບໍ່ຢ້ານອັນນັ້ນບໍ່ ຢູ່ຫັ້ນນະ? ຢ້ານແມ່ຍາຍປັ່ນບໍ່? ບໍ່ນະ ເຮັດແລ້ວກັບນ້ອງສາວສວນ. ຮະ? ບໍ່ຢ້ານນະ. ເຈົ້າກໍບໍ່ໃສ່ໃຈ ຢູ່ໃນຫັ້ນກໍບໍ່ໄດ້ເຄີຍໃສ່ໃຈກັນເນາະ ຢູ່ໃຜຢູ່ມັນແລ້ວກໍແລ້ວເນາະ. ຄືບ່າວຮູ້ມື້ໃດ ເອີ ຜູ້ໃດຊິມາດ່ານ້ອງໃໝ່ໆນະ ບໍ່ໄດ້ດອກ. ເອີ ໃຜ ບອກກໍຫຼາຍເທື່ອແລ້ວກັບ ຕັ້ງແຕ່ແມ່ແຕວຢູ່ພຸ້ນແຫຼະ ເພາະວ່າກັບເຈົ້າແຮ່ງຄືແຮ່ງຊິຮູ້ດີເດ້ເນາະ ກັບນ້ອງເຈົ້າ ເພາະລາວເວົ້າ ລາວມັກເວົ້າເຍາະແຍະແນວນີ້ຫັ້ນນະ. ຢ່າລາວແຫຼະ ຄົນເຖົ້າເຮົາບໍ່ຊາແລ້ວກໍແລ້ວ ນ້ຳຊັ້ນກໍມີຜູ້ໃດໃຊ້ນຳລາວແລ້ວເນາະ ນ້ຳຈະ ນ້ຳໂຍກຊື່ໆຫັ້ນນະ. ແທ້ຈິງບໍ່ແມ່ນເງິນຕົວເອງ ຊັກນ້ຳກໍໄດ້ຫັ້ນນະ ຍັງບໍ່ໄດ້ໃຫ້ໝູ່ໃຊ້ນຳ. ບາງເທື່ອລາວບອກໃຫ້ໝູ່ໄປໃຊ້ນຳ ບາດລາວຢາກຮ້າຍ ລາວກໍມາເວົ້າ ເກັບມາເວົ້າຫັ້ນນະ. ເອີ ນ້ຳໂຕທີ່ຊັກໃຫ້ແມ່ຕູ້ແກ້ວແຫຼະ ສົມມຸດໃຫ້ເຈົ້າໄປຢູ່ຫັ້ນກໍພໍໄດ້ໃຊ້ນ້ຳກ່ອນເນາະ. ເວົ້າລີເພິ່ນນະວ່າ ຟັງເບິ່ງກ່ອນບໍ່ ເພິ່ນວ່າ ແລ້ວຈັ່ງຄຸຍກັນເລື່ອງເຮັດເຮືອນເຮັດຊານບໍ່ ຫຼືບໍ່ໄດ້ເວົ້າເລີຍ? ແບບເພິ່ນກໍພາກນຳລູກເພິ່ນ ຄືນ້ອງເວົ້າຫັ້ນແຫຼະ ແຕ່ເພິ່ນເຮັດໄດ້ແຫຼະ ແລ້ວຈັ່ງເວົ້າກັນນະ. ເອີ ເພາະວ່າເມຍເພິ່ນໂທມາເດ້. ທາງເບິ່ງມື້ອື່ນເຊົ້າພຸ້ນແຫຼະ ບາດນີ້ ອ້າຍກໍຊິໄປລົມກັນກັບບ່າວໂອລິ ຊິຍ່າງໄປກິນນ້ຳຮ້ອຍເຮືອນເພິ່ນ ຈັ່ງຊິລົມ. ບໍ່ໄດ້ມາທາງບ້ານ ມື້ນີ້ມາທາງດົງບັກງິ້ວນີ້. ມານີ້ນະ ເອີ ເພິ່ນເຊົ່າຫ້ອງຢູ່ນີ້ບໍ່? ຄືເຄີຍເຫັນເນາະ. ລະວັງເດີ ບຸກດັງນະກາງຄືນນະ. ໂອ້ຍ ເຂົາຈັດການໃຫ້ເຈົ້າເດີ ມາຢູ່ຫ້ອງແຖວ. ແຜນໃຜຢາກໄປອັນທາດໂພນນະ? ເບິດສອງບໍ່? ຮະ? ເອົາມານຳກັນ ມັນກໍອັນດຽວກັນຫັ້ນແຫຼະເນາະ. ໂອ້ຍ ຢ່າງຄິດແທ້ວ່ານະ. ທາງເບິ່ງພຸ້ນແຫຼ້ວ ອ້າຍວ່າງໆພຸ້ນລະ. ຊ່ວງນີ້ນະ ຍັງເຮັດເຮືອນ. ໂອ້ ຊ່າງບໍ່ນີ້? ເອີ ໂອ້ ໄປບໍ່ເຊີດ ໄປເປັນມືກ້ອງເຮົາສອງຄົນ. ມາແລ້ວໄປເທ ເຮັດແອວເທຄານໃຫ້ເພິ່ນແລ້ວກໍຢ່າດອກ ບາດນີ້ບໍ່ມີເວລາເມື່ອຍ. ກຳລັງຮູ້ເດ້ນີ້ ຊ່າງ. ອ້າວ ວ່າບໍ່ແມ່ນຊ່າງບໍ່ເດນີ້? ວ່າຄົນທຳມະດາເດ້ນີ້. ຮູ້ນ້ອຍໄປແລ້ວຊະ. ຈັ່ງໃດມື້ນີ້ພາກັນກິນເຂົ້າກິນນ້ຳແລ້ວບໍ່ ຕອນທ່ຽງນະກໍໄດ້? ກິນແລ້ວບໍ່? ຫຼືບໍ່ໄດ້ກິນເລີຍ? ສະແດງວ່າຫິວເຂົ້າຢູ່ເດ້ ຊື້ເຂົ້າເຂົ້າມາໃຫ້ເນາະ. ໃສລະ ຖິ້ມແລ້ວບໍ່ກີ້ນີ້? ເອີ ຫຼືວ່າພາດຖິ້ມແລ້ວ ບໍ່ໄດ້ກິນເດີທ່ານເຈົ້າ. ບໍ່ໄດ້ດັ່ງໃຈບໍ່? ເພື່ອທ່ານເຈົ້າຍ່າງອອກໄປພຸ້ນໄດ້ຊື້ເນາະ. ຢ່າງເປັນເລີຍເນາະ. ຫາສ້ອຍອີກເສັ້ນໜຶ່ງເດີ ນີ້ເບິ່ງເດີ ຂໍອະນຸຍາດບາຍເບິ່ງແດ່ເດີ. ມາລະ ເອົ້າ ນີ້ເດ້ ແຂວນຜູ້ລະອົງ ມັນເປັນຈັ່ງໃດ ຫຼືຜູ້ຍິງແຂວນບໍ່ໄດ້ບໍ່? ຮະ? ນ້ອງບໍ່ຢາກແຂວນ. ເຫັນບໍ່ຕອນນັ້ນນະ ເພິ່ນພໍໄດ້ຫົວເຂົ່າຫຼູດໜ້ອຍໜຶ່ງນີ້ ເຈົ້າບັດ ບໍ່ ອັນນີ້ນະ ຕັ້ງແຕ່ ປີກາຍນີ້ບໍ່ ຫຼືວ່າປີນີ້? 2023 ປີກາຍນີ້. ສະແດງວ່າບໍ່ໄດ້ລຸ້ນຊ້ຳເນາະ ຍ້ອນເພິ່ນແຂວນຜູ້ດຽວນະ. ກະໂປງຂາດເທົ່ານັ້ນ. ເຊົ່າຫ້ອງ 07 ຄືເກົ່າເລີຍເນາະ ຖ້າເຈົ້າບໍ່ໄດ້ປ່ຽນຫ້ອງ. ເອົາ ເພິ່ນຖາມວ່າຫ້ອງເກົ່າບໍ່ ຫ້ອງເກົ່າ. ນັ້ນແຫຼະ ຂ້ອຍຊື້ເລກ 07 ເບິດເງິນເປັນແສນ. ອອກເລກຫຍັງກໍມັນ ອອກເລກເສືອເນາະ. ອ້າວ ບໍ່ແມ່ນຕິ ມື້ອອກເລກເສືອ ມື້ນ້ອງເວົ້າວ່ານ້ອງພັນຄົວໝູຫັ້ນຕິ ຮະ? ຊິຮອດມື້ດອງນະ. ເຮັດຜົວຕຸ້ຍກວ່າດຽວນີ້ເນາະ ຮະ? ຜົວບໍ່ແບ່ງອາຫານບໍ່? ຮະ? ບັດເມືອບ້ານເຂົາທົ່ງວ່າເພິ່ນຈ່ອຍໃດ ດຽວນີ້ໄດ໋ ຈ່ອຍແລ້ວໄດ໋ ເບິ່ງໃນແຂ້ງຂາເຕັມອຸລຸຍຈ້ະ. ຕອນນ້ອງເຫັນເພິ່ນແຮ່ງຕຸ້ຍອີກທຳອິດ ຕຸ້ຍທັງຂາວ. ເປັນໄດ໋ ສາຂາ ຕັ້ງແຕ່ເລີ່ມອັນໄຄແດ່ແລ້ວບໍ່? ບໍ່ປວດກະດອກບໍ່? ກໍປວດຢູ່ບໍ່ແຮງ. ເປັນຫວ່າງຜ່າຢູ່ເນາະ ນັ້ນເດ້ ມັນເປັນ ແລ້ວກໍຜ່າເຫຼັກອອກຫວ່າງເກົ່າອີກນີ້ເນາະ. ບັດມັນຖືກນ້ຳແລ້ວມັນບໍ່ໄດ້ແດງ. ຊິເອົາເງິນໃນໃສມາຜ່າເຫຼັກອອກຈາກຂາບາດນີ້? ບໍ່ຮູ້ເດີ. ງານການບໍ່ໄດ້ເຮັດ ກະກຽມຕຽມໄວ້ ບໍ່ໄດ້ຜ່າອອກເລີຍ ແຮງເຕັກແລ້ວ ບໍ່ດີເລີຍເນາະ. ເພາະວ່າກະດູກເຮົາປົ່ງເນາະ. ເອີ ຜ່ານີ້ໄປຜ່າຢູ່ພາກຂອງບໍ່ ຫຼືຕ້ອງຜ່າຢູ່ອັນລາວເຮົາ? ຜ່າຢູ່ນີ້ແຫຼະ ຢູ່ຫວ່າງນ້ອງໄປເອົາເຫຼັກໃສ່ຫັ້ນແຫຼະ. ໃນສະຫວັນນີ້? ແມ່ນ. ກໍໄດ້ຄືກັນເນາະ ຜ່າເຫຼັກຊື່ໆເນາະ. ແມ່ນ. ເພາະວ່າດາມກໍດາມຢູ່ນີ້ເດ້. ໂດຍ ໂດຍ ມັນງ່າຍຢູ່ ລາວເຮົາກໍບໍ່ແມ່ນຊິບໍ່ພັດທະນາເຕັກໂນໂລຢີປານນັ້ນເນາະ ຈັ່ງຊິເຮັດບໍ່ໄດ້. ເພາະຢ້ານ ແມ່ນຢ້ານຂວາມໄປຝັ່ງນັ້ນ ຢ້ານມັນແພງຫັ້ນນະ. ຄ່າໃຊ້ຈ່າຍມັນສູງ ຄ່າ ໂອ້ ຄ່າລົດແດ່ ຄ່ານັ້ນຄ່ານີ້ ມັນໜ້ອຍປານໃດເດ້ເນາະ. ບໍ່ຄ່ຳບໍ່ ເມືອຮອດບ້ານບໍ່ຄ່ຳດອກເນາະ. ນະ ບໍ່ຄ່ຳ. ຈັກນາທີ? ອ່ະ ໄລ່ເປັນນາທີໄດ້ ບໍ່ໄດ້ຖາມເປັນຊົ່ວໂມງ. ປະມານ ຮອດບໍ່ 30? 20 30 ນີ້ແຫຼະ ປະມານນີ້ແຫຼະ. ໂອ້ ເວົ້າ 20 ຈົນ FC ວ່າ ໂອ້ ບໍ່ບອດ ອ້າວ ໃກ້ໆໜຶ່ງ 10 ໂລໜຶ່ງຫັ້ນ. ບໍ່ບອດຂັບລົດໄວເດີ ເອົາອີກໄດ້ຈ້ຳນະ. ຄ່ອຍຢູ່. ເອົ້າ ໃຫ້ມີແຕ່ແນວນັ້ນແຫຼະຊະເດີ ໃຫ້ຊິໄດ້ເມືອແລ້ວ ພາກັນພັກຜ່ອນໂລດເຈົ້າ ມື້ອື່ນຈັ່ງວ່າກັນ. ຕົກລົງຊິໄປນຳບໍ່ ມື້ອື່ນແນວໃດກໍໄດ້? ໄປ ໄປ. ບ້ານພໍ່ຈ້ອຍຫັ້ນໃດ? ໂອ້ ໂອເຄຊະ ມື້ອື່ນນາຍຊິເອົາລົດມາໂຕ່ງເອົາ. ໂອ້ ວ່າແລ້ວໂຕ່ງ ໂຕ່ງເອົາຫຍັງ? ໂຕ່ງເອົາປາບໍ? ຄັນສົມມຸດຢູ່ທາງໃນມັນເຕັມເດ້ ກະບະກະຂີ່ບໍ່? ປູເສື່ອນອນກະບະກະຂີ່ບໍ່? ບໍ່ແລ້ວ ນ້ອງນັ່ງໃນແລ້ວ ຜູ້ໃດມານຳຫຼັງ ເຈົ້າໄປເອົາໄວ້ຢູ່ພຸ້ນ ນ້ອງໄລ່ນັ່ງນອກເດ້. ໃຫ້ບ່າວຈ້ອຍບໍ່? ເອີ. ນັ້ນຫວາ. ນັ່ງໃສກໍໄດ້. ບໍ່ແລ້ວ ສົມມຸດຂີ່ກະຊິມີເທົ່າໃດ? ບ່າວຈ້ອຍ ບ່າວວຽງ ນັ່ງໄດ້ຢູ່ສີ່ຄົນທາງໃນ. ເອົາ ພໍ່ລູກແພດບໍ່ໄດ້ໄປນຳບໍ່ດຽວນີ້? ບໍ່ ລາວບໍ່ໄດ້ໄປ ລາວຄາໄປອັນ ຂົນມັນ. ໂອ້ ເສຍມັນເນາະ. ໄມ່ທຳມະດາແລ້ວຊະ. ມີຫຍັງເຂົາຍັງຊື້ຢູ່ເນາະມັນ. ມີວຽກຫຍັງກໍພໍຈັ່ງຢາກໄປນະ? ໄປຫຼິ້ນນະ. ໄປຫຼິ້ນຊື່ໆນີ້ບໍ່? ໂອ້ ໄປ ໄປ ໄປຊະ ໄປຢ້ຽມອັນແມ່ມົດເລີຍ. ຢ້ຽມເຮືອນຢ້ຽມຊານ ເວົ້ານັ້ນຊະ. ຢ້ຽມແມ່ມົດເລີຍ. ແມ່ນ. ຊື້ອັນນັ້ນໜ່ອຍເດີ. ຊື້ຫຍັງ? ເຫຼົ້າຂາວຈັກຂວດສອງຂວດ ບັດຟ້ອນລາວ ເພາະລາວດີໃຈ. ໃຫ້ບ່າວບອນແລະຊື້ອັນນີ້ ບໍ່ມີ ເນາະ ເຮັດໃຫ້ລາວກິນເຫຼົ້າຂາວ ລາວລະເອີ້ນດ່າຜູ້ນັ້ນຜູ້ນີ້ຜູ້ນີ້ບາດນີ້. ບໍ່ເອົາໄດ້ແບບ ເນາະ ດ່າຮອດອັນລູກເຂີຍບາດນີ້. ເອົ້າ ໂອເຄ ອ້າຍກໍພ້າວກັບຢູ່ ຄ່ຳລະ. ໂອເຄເດີ ອື່ນຊິໂທຫາກັນເຂົ້າມາ. ໂອເຄ ພີ່ນ້ອງເອີຍ ຊິກັບກ່ອນບາດນີ້. ທາງເຮົາກໍໄດ້ມາຮອດບັດຂາຕັ້ງກ້ອງບັດເພສະງັດ ພີ່ນ້ອງເອີຍ. ນັ້ນເດ້ ວ່າຊິໄດ້ຕັ້ງ ເລີຍໄດ້ຈັບຖືມືເອົາ. ເອົາ ບາດນີ້ ເຮົາກໍເຂົ້າມາມື້ນີ້ ເຮົາກໍໄດ້ຊື້ອັນເຂົ້າຊື້ນ້ຳມາໃຫ້ລາວກິນ. ລາວບໍ່ມີລົດມີລາງໄປຊື້ເນາະ. ອັນເດ ກັບກ່ອນເດີ. ບາຍບາຍ. ບາຍ. ເອົາ ບາດນີ້ໂອເຄພີ່ນ້ອງເອີຍ ລໍເບິ່ງລໍຊົມໃນຄລິບຕໍ່ໄປ ເປັນແນວໃດກໍໄດ້ ໂອເຄ.